ສາເຫດຂອງການຂາດແຄນຄູສອນຢູ່ແຂວງອັດຕະປື, ທ່ານ ອຸດົມສິນ ສີຊານົມ ຫົວໜ້າພະແນກສຶກສາທິການ ແລະ ກິລາແຂວງອັດຕະປື ໄດ້ລາຍງານຕໍ່ກອງປະຊຸມອົງການປົກຄອງແຂວງອັດຕະປື ປະຈຳງວດ 1 ປີ 2025 ໃນວັນທີ 28 ເມສາຜ່ານມານີ້ວ່າ ສີ່ສາເຫດຕົ້ນຕໍຂອງການຂາດແຄນຄູສອນຢູ່ແຂວງອັດຕະປືຄື: ໜຶ່ງ, ຍ້ອນອາຍຸກະສຽນຂອງຄູຮອດເງື່ອນໄຂເຂົ້າຮັບອຸດໜູນບຳນານ ເຊິ່ງກວມເອົາ 2% ຕໍ່ປີ. ສອງ, ຍ້ອນມີການຍົກຍ້າຍໄປຂະແໜງການອື່ນ. ສາມ, ຍ້ອນອັດຕາການສູນເສຍຄູໃນແຕ່ລະປີເພີ່ມຂຶ້ນສູງ ແລະ ໂກຕາທີ່ໄດ້ຮັບມີຈຳນວນໜ້ອຍ, ເຊິ່ງນັບແຕ່ປີ 2022 ຫາ 2024 ແຕ່ອັດຕາສູນເສຍແມ່ນ 159 ຄົນ, ສ່ວນໂກຕາທີ່ໄດ້ຮັບມີພຽງແຕ່ປີລະຫົກໂກຕາ, ລວມແລ້ວໄດ້ພຽງແຕ່ 18 ທຶນ. ສີ່, ຍ້ອນການເຄື່ອນຍ້າຍຂອງຄູຈາກເຂດຫ່າງໄກສອກຫຼີກເຂົ້າມາໃນຕົວເມືອງ ເຮັດໃຫ້ຄູໃນເມືອງພຽງພໍ, ແຕ່ຄູສອນຢູ່ເຂດຫ່າງໄກສອກຫຼີກບໍ່ພຽງພໍ. ສ່ວນວິທີແກ້ໄຂບັນຫາການຂາດຄູສອນຂອງທາງພະແນກສຶກສາທິການ ແລະ ກິລາແຂວງມີຄື: ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ມີການສ້າງຕັ້ງກຸ່ມໂຮງຮຽນ ເພື່ອໃຫ້ຄູໃນກຸ່ມໂຮງຮຽນນັ້ນແລກປ່ຽນໄປສິດສອນຊ່ວຍກັນ. ສຳລັບຊັ້ນມັດທະຍົມສຶກສາ, ຜູ້ທີ່ສອນບໍ່ຄົບຕາມຈຳນວນຊົ່ວໂມງສອນທີ່ໄດ້ກຳນົດໄວ້ ແມ່ນໃຫ້ສອນວິຊາອື່ນຕື່ມທີ່ສາມາດສອນໄດ້. ໄດ້ມີການຮັບຄູຝຶກຫັດຈາກວິທະຍາໄລຄູປາກເຊ ມາຝຶກງານໃນໄລຍະ 6 ເດືອນ. ຄູໃໝ່ແມ່ນບັນຈຸໃນບ່ອນທີ່ຂາດຄູ, ໂດຍສະເພາະເຂດຫ່າງໄກສອກຫຼີກ, ເຂດຊາຍແດນ, ໂຮງຮຽນທີ່ມີການສອນຫ້ອງຄວບ ແລະ ສອດຄ່ອງກັບຄວາມຕ້ອງການຕົວຈິງໃນແຕ່ລະຊັ້ນ, ສາຍ ແລະ ລາຍວິຊາ. ຄວບຄຸມການຍົກຍ້າຍລັດຖະກອນຄູຢູ່ເຂດຫ່າງໄກສອກຫຼີກເຂົ້າສູ່ຕົວເມືອງ ຫຼື ຍົກຍ້າຍເປັນລັດຖະກອນບໍລິຫານ, ລວມທັງການຍົກຍ້າຍໄປຂະແໜງການອື່ນ. ຮັບເອົາຄູອາສາຈຳນວນໜຶ່ງ ເພື່ອໄປສອນໃນໂຮງຮຽນທີ່ມີການສອນຫ້ອງຄວບສາມ, ຄວບສີ່ ແລະ ເຂດຫ່າງໄກ. ການແກ້ໄຂບັນຫາຂາດແຄນຄູສອນ ເພື່ອຫັນໄປເປັນກຳລັງທະຫານແຂວງ ຈະມີສອງເງື່ອນໄຂຄື: ໜຶ່ງ, ຖ້າເອົາກຳລັງທະຫານທີ່ຈົບ ມ.ຕົ້ນ ມ.ປາຍ ຫຼື ຈົບຫຼັກສູດການທະຫານມາສອນ ຈະພົບຄວາມຫຍຸ້ງຍາກ ເພາະວ່າບໍ່ໄດ້ຜ່ານຫຼັກສູດວິຊາຄູ ເຊັ່ນ ຄວາມເຂົ້າໃຈກ່ຽວກັບຫຼັກສູດການຮຽນການສອນ, ເທັກນິກການສິດສອນ ຫຼື ວິທີການສົ່ງຄວາມຮູ້, ເພາະວ່າປັດຈຸບັນນີ້ເປັນການຮຽນການສອນທີ່ໃຊ້ຫຼັກສູດໃໝ່ຂອງກະຊວງສຶກສາ, ຂະໜາດຄູອາຈານທີ່ຜ່ານວິຊາຄູຍັງມີຄວາມຫຍຸ້ງຍາກ. ສອງ, ຖ້າເອົາພະນັກງານສຶກສາທີ່ຜ່ານຫຼັກສູດວິຊາຄູເຂົ້າໃນໂກຕາລັດຖະກອນຂອງທະຫານ ແລ້ວໄປສິດສອນຕາມໂຮງຮຽນທີ່ຂາດແຄນຄູ, ອັນນີ້ແມ່ນມີຄວາມເປັນໄປໄດ້ສູງ.